ກໍຄື EP 2 ມື້ທີ 2 ຂອງພວກເຮົານະ ເຂື່ອນໄຟຟ້ານ້ຳຄານ 3 ແຂວງຫຼວງພະບາງ ເມືອງຊຽງເງິນ ແລະ ໃນ EP 2 ນີ້ເຮົາຈະມາເຮັດພາລະກິດຂອງເຮົານັ້ນ ກໍຄືການວັດແທກນ້ຳ ລວງກວ້າງ ລວງຍາວ ແລະກະຄວາມເລິກຂອງນ້ຳຢູ່ໃນເຂື່ອນນີ້ວ່າ ທັງໝົດນັ້ນຢູ່ໃນແຕ່ລະຈຸດທີ່ເຮົາກຳນົດຫັ້ນມີເທົ່າໃດເນາະ. ສະນັ້ນເຮົາໄປເບິ່ງແຕ່ລະຈຸດທີ່ເຮົາຈະໄປເຮັດນະພາລະກິດມື້ນີ້ເລີຍເນາະ. ໄປໆ ວິຊາການຂອງພວກເຮົານະມື້ນີ້ເນາະ. ສະບາຍດີ ສະບາຍດີ. ວິຊາການເຮົາຊື່ຫຍັງ? ຊື່ຈອນນີ. ແລ້ວກະເຮົາມີຜູ້ທີ່ຂາດບໍ່ໄດ້ນັ້ນກໍຄືໂຊເຟີເຮືອຂອງພວກເຮົາ. ສະບາຍດີ ຊື່ຫຍັງ? ຟັງບໍ່ອອກ ຊື່ກັອກເນາະ. ມື້ນີ້ເຮົາຈະພາກັນໄປຫຍັງ? ມື້ນີ້ມາວັດແທກຄວາມກວ້າງຂອງໜ້ານ້ຳທຸກໆໄລຍະ 100 ແມັດ ແລ້ວກະຄວາມເລິກຂອງໜ້ານ້ຳທຸກໄລຍະຂອງ 100 ແມັດ ໂດຍໃຊ້ GPS ເປັນເຄື່ອງວັດຄວາມກວ້າງຂອງໜ້ານ້ຳເຂື່ອນເນາະ. ນີ້ກໍເປັນວິທີການມາກ. ໂອ້ ເຮົາມາຮອດຈຸດທີ 6 ກັນແລ້ວ ກຳລັງບັນທຶກແຕ່ລະຈຸດທີ່ເຮົາໄປນະ ດ້ວຍ GPS. 218. ສູ້ບໍ່ ສູ້ບໍ່ທີມງານ? ສຸດຕາຫາ. ນີ້ກໍຄືເປັນສິ່ງ ຕອນທີ່ເຮົາສຳຄັນເນາະ ເຮົາຈະພາກັນວັດແທກຄວາມເລິກຂອງນ້ຳ. ສະນັ້ນເຮົາໄປເບິ່ງຂັ້ນຕອນທີ່ເຮົາຈະວັດແທກວ່າເຮົາຊິເຮັດແນວໃດເນາະ. ເຮົາໄປຢ່ອນເຊືອກນຳກັນເນາະ ໂດຍການວັດແທກຄວາມເລິກຂອງນ້ຳ. ຈອນນີ ສູ້ບໍ່? ສຸດຕາຍ. ຕອນນີ້ເນາະ ເຮົາກຳລັງເບິ່ງຄວາມເລິກຂອງນ້ຳໂດຍການຢ່ອນເຊືອກວັດແທກ. ຕອນນີ້ເຮົາກະເອົາໄມ້ແມັດມາແທກແລ້ວເນາະ ວ່າມັນເລິກເທົ່າໃດ. ຕອນນີ້ເຮົາຈະດຶງເຊືອກຂຶ້ນໄປເລີຍ. ຂັ້ນຕອນກະບໍ່ຍາກບໍ່ງ່າຍເນາະ ເຮົາໃຊ້ທິດສະດີຕົວຈິງ ມາແທກຕົວຈິງເລີຍ. ອັນນີ້ສຶກສາຝຶກຫັດ ບໍ່ແມ່ນວິຊາການແທ້ໆເລີຍ ເຮົາຝຶກຫັດງານ. ຜູ້ໂຊເຟີເຮືອເຮົາກະເປັນສຸດຫຼໍ່ປະຈຳເຮືອຂອງເຮົາເນາະ. ເຮືອຂອງພວກເຮົາມີສາມຄົນ ສຸດຫຼໍ່ມີຜູ້ໜຶ່ງເນາະ ເນັດໄອດອລ ເນັດໄອ ດອລ. ແລ້ວນີ້ ນີ້ເນາະ. ວ້າວ ຂຶ້ນມາແລ້ວ ພໍດີ 35 ແມັດກັບ 8 ເຊັນ. ຂຽນໂນດ. ຫຼັງຈາກທີ່ເຮົາໄດ້ຄ່າມັນແລ້ວ ເຮົາກໍຊິພາກັນ ໄປພັກກິນເຂົ້າ ມາ ເຮົາກະສິ້ນສຸດເນາະ ພາລະກິດທຳອິດຂອງພວກເຮົາຕາມພາກເຊົ້າ ໃນເຄິ່ງທາງແລ້ວ ເຮົາຈະພາ ຄືທ້ອງຮ້ອງໂຈກໆແລ້ວເນາະທຸກຄົນ. ຢາກກິນເຂົ້າແລ້ວບໍ່? ສຸດໆເລີຍ ຢາກພັກຜ່ອນ ເມື່ອຍຫຼາຍມື້ນີ້ນະ. ຕໍ່ໄປເຮົາຊິໄປຫຍັງ? ຕໍ່ໄປເຮົາຊິໄປພັກຢູ່ດອນທາງໜ້າຫັ້ນ ຊິໄປພັກກິນເຂົ້າ ເຂົ້າສວຍ ແລ້ວກະປີ້ງປາ. ມື້ນີ້ໄດ້ຊື້ປາມາປີ້ງໜ້ອຍໜຶ່ງ ວ່າມາເຂື່ອນບໍ່ໄດ້ກິນປາ ມັນກະບໍ່ຄືເນາະ. ມື້ນີ້ກໍເລີຍວ່າຈັດໃຫ້ ຊື້ປາມາປີ້ງຈັກໂລໜຶ່ງ ແລ້ວກະພາເນັດໄອດອລມາປີ້ງ ຂະໜົມເຮົານີ້ພັກຜ່ອນກ່ອນ ວ່າເມື່ອຍຫຼາຍ ຂັບຈັກມື້ນີ້ໝົດມື້ແລ້ວ. ຄົນ ຕອນນີ້ຈາກທີ່ເຮົາມາພາຍເຮືອເນາະ ເຮົາຈະຊອກບ່ອນກິນເຂົ້າ ເຮົາກໍໂຊກດີ ເພາະວ່າເຮົາໄປເຫັນດອນດອນໜຶ່ງທີ່ຢູ່ແຄມທາງ ມີປະຊາຊົນຢູ່ ຖືວ່າເປັນຄວາມໂຊກດີຂອງເຮົາ. ສະນັ້ນເຮົາຈະພາກັນໄປຢູ່ ຈະຮອດຝັ່ງກັນແລ້ວທຸກຄົນ. ຄືປະຊາຊົນທີ່ຢູ່ແຖວນີ້ສ່ວນຫຼາຍກໍຈະເປັນຊາວປະມົງເນາະ ທີ່ວ່າເຂົາເຈົ້າມີຖິ່ນຖານທີ່ຢູ່ບ້ານທີ່ຢູ່ຈຸດເດີມແລ້ວ ແຕ່ວ່າເຮົາບໍ່ຮູ້ວ່າເຂົາເຈົ້າຢູ່ນີ້ເປັນອາໄສຫາປາບໍ່ ຫຼືວ່າເປັນເຂົາເຈົ້າລ້ຽງສັດ ຫຼືວ່າລ້ຽງຫຍັງເນາະ. ເຮົາໄປເບິ່ງນຳກັນວ່າວິຖີຊີວິດຂອງເຂົາເຈົ້າຢູ່ນະບ່ອນນີ້ ເຂົາເຈົ້າເຮັດແນວໃດແດ່ເນາະ. ວິຖີຊີວິດຂອງເຂົາເຈົ້າກໍມີການລ້ຽງສັດເນາະ ການລ້ຽງສັດ ການຫາເຄື່ອງປ່າຂອງດົງເນາະ ລ້ຽງສັດເປັນຄອບຄົວ ເປັນຊາວປະມົງ ທີ່ວ່າເຂົາເຈົ້າຢູ່ຕິດກັບແຄມເຂື່ອນແຄມນ້ຳ ບັນຍາກາດນີ້ກະໂຄດດີເລີຍ. ນັ້ນກໍຄືທີມງານຂອງເຮົາ ທີ່ພັກກັນແລ້ວເນາະທຸກຄົນ. ເຮົາກຳລັງຈະພາກັນປີ້ງປາກິນ ກໍຄື ບໍ່ແມ່ນພວກເຮົາໄດ້ດອກເນາະ ປາເນາະ ຊື້ນຳເຂົາເຈົ້າມາເນາະນີ້ ໂລໜຶ່ງ. ພວກເຮົາຈະພາກັນເຮັດປາປີ້ງກິນ. ນີ້ກໍຄືໄຟທີ່ພວກເຮົາໄດ້ສຸມເນາະ. ຕອນນີ້ກະພາກັນແຍກຍ້າຍ ພາກັນໄປຊອກໄມ້ຄີບເພື່ອຈະມາປີ້ງປາສຸກ ແລ້ວກະພວກເຮົາຈະກິນເຂົ້າເນາະ ໃນມື້ທີສອງຂອງພວກເຮົາ. ໂອ້ຍ ຕອນນີ້ເນາະ ເຮົາກະກຳລັງຢູ່ລ້າເລີຍເນາະ. ເຮັດຫຍັງ ເຮັດຫຍັງ? ປີ້ງປາ. ດີຈ້ະ. ໄດ້ປານຳເຂົາເຈົ້າ ໄດ້ຊື້ນຳເຂົາເຈົ້າມາເຄິ່ງກິໂລ ບໍ່ແມ່ນ ໂລໜຶ່ງ ໂລໜຶ່ງ ໂລໜຶ່ງ. ປາໜ້າແຊບດີ ປາໃໝ່ໆ ສົດໆ ຈາກຊາວບ້ານ ຫາມາແລ້ວກໍເລີຍຊື້ນຳ ໂອ້ ອຸດໜູນຊາວບ້ານ. ປີ້ງແບບທຳມະຊາດສຸດໆ ເລີຍ. ແວບໆໆ ໜ້າແຊບ ໜ້າຄົນກໍໜ້າແຊບ. ເຮົາຈະໄດ້ກິນປາກັນແລ້ວ. ແຄມເມຣູນ ເປັນເຊຟ. ເຊຟກະທະຫຍັງ? ຮະ? ເຊຟກະທະຢາງພາລາ. ເຊຟກະທະໄໝ້. ເຮົາຈະໄດ້ກິນເຂົ້າກັນແລ້ວເນາະ. ເປັນວິນາທີສຳຄັນທີ່ທຸກຄົນລໍຄອຍ ກັບພວກເຮົາລໍຄອຍເລີຍເນາະ ຖ້າມັນຈະໂດນ ຫິວເຂົ້າ. ຕອນນີ້ພວກເຮົາຈະມາກິນເຂົ້າ ເຮົາມາເບິ່ງອາຫານຂອງພວກເຮົາໃນມື້ນີ້ຈະເປັນເມນູເດັດແມ່ນຫຍັງເນາະ. ຕອນນີ້ເຮົາກໍຈະມາເບິ່ງເມນູຢູ່ນະພາເຂົ້າຂອງພວກເຮົາໃນມື້ນີ້ວ່າຈະມີຫຍັງແດ່. ສະນັ້ນເຮົາໄປຖາມນັກວິຊາການຂອງເຮົາເລີຍວ່າມື້ນີ້ມີຫຍັງເນາະ. ໂອ້ ມື້ນີ້ຫວາ ເດັດໆ ເລີຍກໍມີປີ້ງປານ້ອຍເນາະ ຊື້ນຳເຂົາເຈົ້າມື້ກີ້ນີ້ ແລ້ວກະປາແຫ້ງ ຈືນປາແຫ້ງ ແຈ່ວເຫັດຜົງ ແຈ່ວບອງ ໜັງຍຳ ໄສ້ອົ່ວແຜ່ນ ສົ້ມຜັກ ແລ້ວກະຄະນ້າປາ ແລ້ວກະເອີ້ນວ່ານີ້ແມ່ນຫຍັງເກາະ? ຍຳເຄື່ອງໃນ. ຍຳເຄື່ອງໃນ ແລ້ວກະແຈ່ວປາແດກ. ໂອເຄ ມີແຕ່ແນວເດັດໆ. ຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາດຽວນີ້ທ້ອງກະໂອ້ເຕັມແລ້ວ ຖືວ່າເຮົາຈະມາເຮັດພາລະກິດຂອງເຮົາຕໍ່ ກໍຄືຍັງບໍ່ແລ້ວເທື່ອເນາະ ປະມານອີກ 2 ຫຼືວ່າ 3 ຊົ່ວໂມງກໍໜ້າຈະແລ້ວພາລະກິດຂອງເຮົາໃນມື້ນີ້. ສະນັ້ນມາເບິ່ງທີມງານເລີຍ ມາຖາມຄວາມຮູ້ສຶກວ່າເຂົາເຈົ້າກິນເຂົ້າອີ່ມແລ້ວ ເຂົາເຈົ້າມີຄວາມຮູ້ສຶກແນວໃດເນາະ. ແໜ້ນທ້ອງຫຼາຍ ຮູ້ສຶກວ່າວຽກນີ້ຄືຈະບໍ່ເດີນ ຍ້ອນກິນເຂົ້າອີ່ມໂພດ. ແຕ່ຖາມໝໍພີ່ແຄມເມຣູນເພິ່ນນີ້ແຫຼະ ນີ້ໄດ້ອາໄສນາຍຈັກເພິ່ນ ອັນນີ້ເພິ່ນອີ່ມຫຼາຍແລ້ວເພິ່ນວ່າ. ຈັ່ງໃດ ຈັ່ງໃດ ອີ່ມແລ້ວຫວາ? ເນາະ ຕອນນີ້ເຮົາກໍຈະພາທຸກຄົນໄປເຮັດພາລະກິດຂອງເຮົາຕໍ່ ກໍຄື ເບິ່ງແຕ່ໜ້ານ້ຳນີ້ແຫຼະ ກວ້າງໆ. ແລ້ວພາລະກິດຂອງເຮົາມາຮອດນີ້ກະສິ້ນສຸດເລີຍເນາະ ແຕ່ວ່າຄືເຮົາຍັງໜ້ອຍໜຶ່ງຊິຈົບ ແຕ່ບໍ່ຈົບພາລະກິດກໍຄືຍັງ ແຕ່ວ່າເຮົາເຕັກນິກທາງຊີວິດເຮົາກະແບັດໝົດແມ່ນບໍ່? ແມ່ນແລ້ວ ມີເສຍດາຍໜ້ອຍໜຶ່ງ ພໍຊິແລ້ວເນາະ ແຕ່ວ່າແບັດເຕີຣີ GPS ໝົດກ່ອນ ກໍເລີຍວ່າລືມຖ່ານເສີມຕົວນີ້ ເລີຍບໍ່ມີຖ່ານທີ່ໃສ່ອີກ ແລ້ວກໍເລີຍວ່າຈົບພາລະກິດໄປເທົ່ານີ້ກ່ອນ ຄືຄ່ອຍສືບຕໍ່ກັນໃໝ່. ແຕ່ກິດຈະກຳຂອງເຮົາຍັງບໍ່ໝົດແມ່ນບໍ່? ເຮົາຍັງຊິມີຫຍັງຕໍ່ໄປ? ກິດຈະກຳຂອງເຮົາຕໍ່ໄປວ່າ ກ່ອນຊິກັບບ້ານນີ້ກໍຄືຊິໄປອາບນ້ຳຢູ່ທີ່ເຮືອນແພ ແລະໄດ້ໄປຮັບຊົມນຳກັນເດີວ່າກິດຈະກຳນີ້ຈະເປັນແນວໃດ ຕິດຕາມກັນເລີຍ. ໄປພົບກັນຕອນອາບນ້ຳເນາະ. ຫຼັງຈາກທີ່ເຮົາໄປຫຼິ້ນກິດຈະກຳ ຕອນນີ້ເຮົາກໍຈະລົງໄປອາບນ້ຳ. ພ້ອມແລ້ວບໍ່? ພ້ອມແລ້ວ. ນີ້ຕອນນີ້ທີມງານເຮົາເພິ່ນຢູ່ໃນນ້ຳແລ້ວເນາະ. ຕໍ່ໄປເຮົາຈະລົງນ້ຳກັນເລີຍເນາະ. ພ້ອມແລ້ວບໍ່? ພ້ອມ. ໄປ. ມາຮອດນີ້ ທຣິບຂອງພວກເຮົາກະສິ້ນສຸດລົງເນາະ ເຮົາຈະພາກັນໄດ້ເດີນທາງກັບບ້ານ ແລ້ວກະ EP 2 ມາຮອດນີ້ກະສິ້ນສຸດລົງ ແຕ່ໂອກາດໜ້າຂ້ອຍຈະພາທຸກຄົນໄປໃສຫັ້ນ ຖ້າຕິດຕາມກັນໄດ້ໃນຊ່ອງນີ້ເລີຍເນາະ. ຂໍຝາກຕົວເດີກັບທີມງານຂອງພວກເຮົາ ແລ້ວພົບກັນໃໝ່ໃນຄລິບໜ້າ ບາຍບາຍ.